Welcome to Space Chat with Clary. ສະບາຍດີທຸກຄົນ, ຂໍຕ້ອນຮັບແຂກຮັບເຊີນຂອງເຮົາໃນມື້ນີ້. ສະບາຍດີທຸກຄົນ, ຂ້ອຍເຈນລາ ສະບາຍດີທຸກຄົນ, ຂ້ອຍຊື່ລີ ເປັນໝູ່ຂອງລຸງປຸຍ. ຕອນນີ້ຂ້ອຍຮຽນຢູ່ປະເທດຫວຽດນາມ. ມື້ນີ້ຊິມາແບ່ງປັນປະສົບການການຮຽນພາສາຂອງຂ້ອຍ. ເນາະ, ຮູ້ສຶກດີໃຈຫຼາຍທີ່ໃນທີ່ສຸດກໍນັດຄິວເພິ່ນມາໄດ້, ເພາະວ່າຊ່ວງນີ້ແບບລາວເດີນສາຍ ຄິວຫຼາຍຊີ້ນະ, ກິດຈະກຳຄ່ອນຂ້າງລົ້ນມື. ຮູ້ສຶກເປັນກຽດທີ່ນາງອຸດສ່າສະຫຼະເວລາມາໃຫ້. ເລີ່ມຈາກຄຳຖາມຂໍ້ທຳອິດ, ຈຸດເລີ່ມຕົ້ນທີ່ເຮັດໃຫ້ເຈົ້າຢາກຮຽນພາສາແມ່ນຫຍັງ? ກູຮ້ອນ. ຈຸດເລີ່ມຕົ້ນຂອງການຮຽນພາສາຂອງຂ້ອຍກໍແມ່ນ ຂ້ອຍຊິຕຽມຕົວໄປຮຽນຢູ່ຕ່າງປະເທດເນາະ, ແລ້ວເຮົາກໍຕ້ອງແບບວ່າໃຫ້ມັນໄດ້ພາສາແດ່ຫັ້ນນະ, ແລ້ວຂ້ອຍກໍເລີຍແບບຕັ້ງເປົ້າໝາຍວ່າຮຽນພາສາໃຫ້ມັນໄດ້ ເພື່ອແບບຢູ່ນັ້ນຈຶ່ງມີເຂົ້າກິນຊີ້. ຖືວ່າເປັນຈຸດເລີ່ມຕົ້ນຂອງການຢາກຮຽນພາສາທີ່ຮາດີດອກ, ຢ້ານບໍ່ມີເຂົ້າກິນກໍເລີຍຮຽນພາສາ. ແທ້ເລີຍມຶງ. ບັດນີ້ຄຳຖາມຂໍ້ທີສອງ, ສິ່ງໃດທີ່ເຮັດໃຫ້ເຈົ້າໄດ້ພາສາຈົນຮອດທຸກມື້ນີ້? ການທີ່ແບບເຮົາຊິໄດ້ພາສາໄປຕະຫຼອດແມ່ນເຮົາຕ້ອງຝຶກຄວາມຊິນເຄີຍ ແບບຕ້ອງທົບທວນຕະຫຼອດ, ກໍຄືແບບການທີ່ເຮົາແບບຫຼິ້ນກິລາ ເຮົາຕ້ອງຝຶກຝົນແບບເລື້ອຍໆ, ຖ້າແບບວ່າເຮົາພັກໄປແບບຊ່ວງເວລາໜຶ່ງ ເຮົາກໍຊິແບບວ່າບໍ່ຊຳນານ ບໍ່ຄ່ອງແຄ້ວ. ສະນັ້ນ ການທົບທວນເປັນສິ່ງທີ່ເຮັດໃຫ້ເຮົາໄດ້ພາສາໄດ້ເຫິງ ແລະ ດົນ. ບັດນີ້ ຕັ້ງແຕ່ຟັງມາເນາະ ເປັນຄົນທີ່ມັກທົບທວນ ແລ້ວກໍເປັນຄົນທີ່ເນັ້ນເອົາຕົວລອດເປັນຍອດດີ ຈັ່ງຮຽນພາສາຊີ້ນະ, ແລ້ວເຈົ້າຫັ້ນຖະໜັດດ້ານໃດຫຼາຍທີ່ສຸດ? ສຳລັບຂ້ອຍແມ່ນດ້ານການຟັງ ເພາະວ່າແບບຂ້ອຍເປັນຄົນໜຶ່ງທີ່ແບບມັກຟັງເພງ ເບິ່ງລາຍການ ແລ້ວກະເບິ່ງໜັງ. ແບບເຮົາໄດ້ຍິນເຂົາເຈົ້າຟັງ ຫຼືວ່າເວົ້າໃນແບບລາຍການ ເວົ້າໃນຊີວິດປະຈຳວັນເຂົາເຈົ້າ ເຮົາກໍຊິແບບຮູ້ແບບວ່າ ແບບເຂົາເຈົ້າເວົ້າແນວໃດ ການເວົ້າແບບຄວາມຊິນເຄີຍຂອງເຂົາເຈົ້າເວົ້າໃນແຕ່ລະມື້ ແບບໃຊ້ສຳນວນແນວໃດຫຍັງຫັ້ນນະ ແລະ ມັນຊິຝຶກໃຫ້ເຮົາຟັງໄດ້ດີ. ອໍ ປະມານວ່າ ຄ້າຍໆວ່າການຟັງ ເບິ່ງໜັງ ຟັງເພງນີ້ເປັນຫຍັງທີ່ເອັນເຕີເທນໄດ້ຕະຫຼອດຊີ້ນະ ແລ້ວກໍເອົາໄປນຳໃຊ້ໄດ້ຈິງດ້ວຍ ເພາະມັນເປັນບົດສົນທະນາທີ່ເຮົາເວົ້າໃນທຸກໆວັນ. ແລ້ວບັດນີ້ສົນໃຈຢາກພັດທະນາດ້ານໃດຊະໃຫ້ມັນດີຂຶ້ນ? ຂ້ອຍເນາະ ແບບສົນໃຈຢາກພັດທະນາດ້ານການອ່ານ ເພາະວ່າຂ້ອຍເຫັນວ່າການອ່ານບໍ່ແມ່ນແຕ່ວ່າເຮົາໄດ້ຄຳສັບ ແລ້ວເຮົາຊິເຂົ້າໃຈບົດເລື່ອງບົດໜຶ່ງ. ການອ່ານແບບເຮົາຕ້ອງແບບວ່າຮູ້ຈັກໄວຍາກອນ, ໂຄງສ້າງປະໂຫຍກ ແລ້ວກະສຳນວນຄຳເວົ້າຂອງເຂົາ. ການອ່ານມັນເຮັດໃຫ້ເຮົາແບບສາມາດເປີດໂລກກວ້າງ ແບບການເບິ່ງວິດີໂອແມ່ນຕ້ອງມີແບບຄົນເຮັດວິດີໂອຂຶ້ນມາ ເຮົາຈຶ່ງໄດ້ເບິ່ງ, ແຕ່ວ່າການອ່ານເຮົາສາມາດອ່ານຈາກໜັງສື ແລ້ວກະຖ້າວ່າເຮົາໄດ້ສາຍພາສາ ເຮົາກໍສາມາດອ່ານຈາກປຶ້ມຂອງແຕ່ລະປະເທດ ແລ້ວມັນຊິເຮັດໃຫ້ເຮົາແບບມີຄວາມຮູ້ຈາກຫຼາຍໆດ້ານ. ເອັນຈອຍກັບສະພາບຫ້ອງຮຽນແບບໃດ? ຂ້ອຍຄິດວ່າສະພາບຫ້ອງຮຽນທີ່ສະຫງົບງຽບເຮັດໃຫ້ມັນດີຕໍ່ການຮຽນພາສາ ເພາະວ່າການຮຽນພາສາແມ່ນເຮົາຮັບເອົາຄວາມຮູ້ໃໝ່ໆທີ່ແບບເຮົາບໍ່ຄຸ້ນເຄີຍ ເພາະວ່າພາສາມັນບໍ່ແມ່ນພາສາຂອງປະເທດເຮົາ ແບບບໍ່ແມ່ນເຮົາໄດ້ຍິນມາແຕ່ນ້ອຍ. ເຮົາຕ້ອງຮຽນໃນສະພາບແວດລ້ອມທີ່ແບບງຽບ ຄືແບບວ່າເຮົາຝຶກຄຳສັບ ຮຽນຄຳສັບໃໝ່ໆ ແລະ ມັນຊິເຮັດໃຫ້ເຮົາແບບຊຶມຊັບໄດ້ດີ. ຄ້າຍໆວ່າເຮົາຈຶ່ງຈົດຈ່ອກັບມັນໄດ້ ເພາະວ່າຖ້າສົມມຸດວ່າມີອີ່ຫຍັງມາວົນກໍແບບ ໂອ້ຍ ຢາກກິນ ຫິວ ໄດ້ຄຳສັບນີ້. ບັດນີ້ວິທີການຮຽນແບບໃດທີ່ບໍ່ເວີກກັບຕົວເຈົ້າເລີຍ? ການຮຽນແບບວ່າຮຽນດ້ວຍເນື້ອເພງ ໃຜເຂົາເວົ້າວ່າ ການຮຽນພາສາມັນໜ້າເບື່ອ ເຮົາສາມາດຮຽນດ້ວຍການຟັງເພງ ຫຼືວ່າເນື້ອເພງ ແຕ່ວ່າຂ້ອຍ ການຮຽນພາສາ ຖ້າເຮົາຮຽນຈາກເນື້ອເພງມັນຂ້ອນຂ້າງຍາກສຳລັບມືໃໝ່ຫັ້ນນະ ເພາະວ່າເນື້ອເພງເຂົາຊິແຕ່ງແບບໃຫ້ມັນສອດຄ່ອງກັນ ແລະ ຄຳສັບມັນກໍບໍ່ແມ່ນແບບຄຳສັບໃຊ້ແບບ ໃນປະຈຳ ໃນ ຊີວິດປະຈຳວັນຫຼາຍ ເພາະວ່າເຂົາຢາກໃຫ້ມັນສອດຄ່ອງກັນ ສ່ວນຫຼາຍກໍແບບເອົາຄຳມ່ວນໆ ຫຼືວ່າຄຳອື່ນໆທີ່ມັນຂ້ອນຂ້າງຈະຍາກ ມັນກໍບໍ່ເໝາະສຳລັບຄົນຮຽນພາສາເລີ່ມຕົ້ນ. ຄວາມຂີ້ເບື່ອເປັນຊ່ວງໆຂອງເຈົ້າ ສົ່ງຜົນຕໍ່ການຮຽນພາສາແນວໃດ? ຂ້ອຍຄິດວ່າການຮຽນພາສາແມ່ນເຮົາຮຽນເພື່ອເປົ້າໝາຍ ແບບຄືເຮົາເນາະ ແບບວ່າໃນອະນາຄົດ ແບບໃນອາຊີບເຮົາຕ້ອງການໃຊ້ ແລະ ເຮົາແບບໄປຮຽນມັນ ແລະ ຖ້າເຮົາມີເປົ້າໝາຍ ແລະ ເຮົາຈະແບບທຸ່ມເທ ແບບ ເພາະວ່າມັນເປັນສ່ວນໜຶ່ງໃນການພັດທະນາໂຕເຮົາ ແບບຖ້າເຮົາຄິດວ່າມັນດີ ເຮົາຈະບໍ່ເບື່ອ ມີແຕ່ແບບວ່າຕອນເມື່ອຍເຮົາກໍສາມາດຜ່ອນຄາຍໄດ້ ແຕ່ວ່າຖ້າວ່າເບື່ອຈົນບໍ່ຢາກຮຽນ ມັນກໍບໍ່ມີດອກ ເພາະວ່າເຮົາເຮັດເພື່ອເປົ້າໝາຍທີ່ເຮົາຕັ້ງໄວ້. ການຮຽນພາສາມັນກໍເປັນແບບສ່ວນໜຶ່ງຂອງເປົ້າໝາຍເຮົາຫັ້ນນະ ເຮົາຕ້ອງເຮັດໃຫ້ມັນໄດ້ເພື່ອເປົ້າໝາຍໃນອະນາຄົດ. ເປັນຄວາມເປັນຈິງ ສາວບາລີຕອບນາງງາມເດີຊຸມເຈົ້າ. ເປົ້າໝາຍທີ່ລາວເວົ້າກໍຄືລາວບໍ່ໄດ້ມີເປົ້າໝາຍ ລາວນອນຢູ່. ສະຫຼຸບກໍຄືບອກໄວ້. ບໍ່ແມ່ນ ສ່ວນຫຼາຍແມ່ນນອນ ແຕ່ວ່າກໍມີບາງມື້ແບບເມີະຫັ້ນນະ ແບບຢູ່ດີກໍລຸກມາຮຽນ. ເຖິງວ່າເຮົາຮຽນມື້ດຽວ ເຮົາກໍຕ້ອງຮຽນແບບມີປະສິດທິພາບ. ໂຕນີ້ເວົ້າມີເຫດຜົນ ຕ້ອງຮຽນແບບມີປະສິດທິພາບ. ມັນບໍ່ແມ່ນແບບເຮົາຮຽນທຸກມື້ ແຕ່ວ່ານັ່ງຮຽນຢູ່ແບບເປັນຊົ່ວໂມງ ກໍຄືວ່າຄິດວ່າໂຕເອງຮຽນຫັ້ນນະ ບັດມື້ຕໍ່ໄປກໍບໍ່ໄດ້ຄວາມໝາຍຫຍັງ. ເຮົາຕ້ອງແບບເຮັດແບບ ເວລາເຮົາຮຽນນະ ເຮົາຕ້ອງແບບເຮັດໃຫ້ມັນແບບມີປະສິດທິພາບ ເວລາຮຽນກໍຮຽນ ເວລາຫຼິ້ນກໍຫຼິ້ນ. Work hard, play hard ເນາະ ນີ້ຄືແຮັຊແທັກຂອງສາວມາລີເນາະ. ດຽວເຮົາຈະໄດ້ ສະຫຼຸບກໍຄືເມື່ອກີ້ນີ້ຕອບນາງງາມນິດໜຶ່ງ ເພາະລາວແບບຕິດມົງຂຶ້ນເວທີ ແລ້ວດຽວນີ້ລາວກັບສູ່ສະພາບເດີມແລ້ວ. ເຈົ້າບັນເທົາຄວາມຂີ້ເບື່ອເປັນຊ່ວງໆຂອງເຈົ້າແນວໃດ? ສະພາບແວດລ້ອມການຮຽນຂອງຂ້ອຍແມ່ນແບບສະຫງົບແມ່ນບໍ່? ແຕ່ວ່າບາງເທື່ອສະຫງົບເຮົາກໍແບບມັກຄິດເຖິງເລື່ອງນີ້ເລື່ອງນັ້ນ ແລ້ວແຫຼະຂ້ອຍມັກຈະແບບຟັງເພງແບບຜ່ອນຄາຍ ຄືແບບວ່າດົນຕີປຽນໂນບໍ ອີ່ຫຍັງທີ່ມັນບໍ່ມີເນື້ອເພງຫັ້ນນະ ເພາະວ່າເຮົາຈະບໍ່ຄິດເຖິງເນື້ອມັນ ແລ້ວແຫຼະເຮົາຟັງໄປນຳ ເຮົາກໍຕ້ອງເປີດຄ່ອຍໆ ຟັງໄປນຳ ຮຽນໄປນຳ ມັນກໍຊິເຮັດໃຫ້ເຮົາແບບບໍ່ຄິດເຖິງເລື່ອງອື່ນຫຼາຍ ມັນກໍໄດ້ຜົນ. ໂອເຄເນາະ ຂໍຂອບໃຈສຳລັບການໃຫ້ສຳພາດເນາະ. ຫວັງວ່າທຸກຄົນທີ່ໄດ້ເຂົ້າມາຮັບຊົມ ແລະ ຮັບຟັງຄລິບນີ້ຈະໄດ້ສາລະ ສາຄວາມຮູ້ ແລະ ແງ່ຄິດໃນການເອົາໄປປັບໃຊ້ກັບການຮຽນພາສາຂອງຕົວເອງ. ຂອບໃຈແຂກຮັບເຊີນຂອງເຮົາຫຼາຍໆ. ບາຍບາຍ. ສົນໃຈຜົນງານເພີ່ມເຕີມ ພ້ອມສະໝັກຄອດຮຽນພາສາອັງກິດ ແລະ ພາສາຈີນໄດ້ທີ່ເວັບໄຊ Laos World Now.